ບ້ານດອນຊຽງຫຼ້າ ທີ່ຂຶ້ນກັບກຸ່ມ 5 ຂອງເມືອງຈຳປາສັກ ເປີດການນຳໃຊ້ເສັ້ນທາງເບຕົງຂອງບ້ານ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ບ້ານດອນຊຽງຫຼ້າ ເມືອງຈຳປາສັກ ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ສຸລິຍັນ ທອງສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 5 ໜອງຜຳ, ທ່ານ ພົງຊະນະ ພົມມະແສງ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 5 ໜອງຜຳ, ທ່ານ ພັນເອກ ຄຳເຮົາ ວົງພົມ ຫົວໜ້າຫ້ອງເສນາທິການທະຫານແຂວງ, ທ່ານ ພັນໂທ ລຳເງິນ ວົງພົມ ຫົວໜ້າການເງິນໂຮງໝໍ 106, ມີທ່ານ ບຸນໂຮມ ນາຊຽງຄຳ ເລຂາພັກບ້ານ, ນາຍບ້ານດອນຊຽງຫຼ້າ ພ້ອມດ້ວຍອົງການຈັດຕັ້ງບ້ານ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານບົດສະຫຼຸບໂດຍຫຍໍ້ຂອງການສ້າງເສັ້ນທາງເບຕົງຂອງບ້ານດອນຊຽງຫຼ້າ ຈາກທ່ານ ບຸນໂຮມ ນາຊຽງທອງ ເລຂາພັກບ້ານ, ນາຍບ້ານດອນຊຽງຫຼ້າ ຕາມແຕ່ລະໄລຍະ ແຕ່ເລີ່ມຕົ້ນລົງມືກໍ່ສ້າງໂດຍສັງເຂບ. ເຊິ່ງການກໍ່ສ້າງເສັ້ນທາງເບຕົງບ້ານດອນຊຽງຫຼ້າ ແມ່ນມີຄວາມຍາວ 600 ແມັດ, ກວ້າງ 5.30 ແມັດ, ໜາ 20 ຊັງຕີແມັດ, ລວມມູນຄ່າທັງໝົດ 326 ລ້ານ 4 ແສນກີບ. ເສັ້ນທາງນີ້ໄດ້ຮັບການຊ່ວຍເຫຼືອຈາກຫຼາຍພາກສ່ວນ, ຈາກສັງຄົມ, ຈາກລູກຫຼານ, ພໍ່ແມ່ປະຊາຊົນທັງໃກ້ ແລະ ໄກ, ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ຮ່ວມກັນຊ່ວຍສົມທົບທຶນຮອນໃນການກໍ່ສ້າງເສັ້ນທາງເບຕົງນີ້ຈົນສຳເລັດ ແລະ ເປີດການນຳໃຊ້ຢ່າງເປັນທາງການ. ພ້ອມນີ້ຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ພົງຊະນະ ພົມມະແສງ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 5 ໜອງຜຳ ແລະ ເພື່ອໃຫ້ພິທີເປີດນຳໃຊ້ເສັ້ນທາງເບຕົງບ້ານດອນຊຽງຫຼ້າໃນຄັ້ງນີ້ມີຄວາມໝາຍ, ທ່ານ ສຸລິຍັນ ທອງສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງ ກໍໄດ້ຮ່ວມກັບອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນ ເປີດປ້າຍນຳໃຊ້ເສັ້ນທາງເບຕົງດອນຊຽງຫຼ້າຢ່າງເປັນທາງການ.